ຜູ້ສາວແຕ່ກີ້ມັນຊິອົງຄືຄູ່ມື້ນີ້ ບໍ່? ຄູ່ມື້ນີ້ເຂົາມັນຮູ້ຈັກໄກແລ້ວຄູ່ມື້ນີ້ ຄັນວ່າເຮົາລົງຮອດກຸງເທບພຸ້ນ. ແຕ່ກີ້ໃຜຊິໄດ້ສູ່ໄປກຸງເທບ? ບໍ່ມີດອກ ບໍ່ມີ ແຕ່ລະບ້ານບໍ່ມີດອກ ໄດ້ໄປກຸງເທບນັ້ນ. ບຸນບັ້ງໄຟມີບໍ່ແຕ່ກີ້? ໄດ້ມີ ໂອ້ຍ ແຮງມີແລ້ວແຕ່ກີ້ ສະໄໝນັ້ນ. ຍັງໜຸ່ມຍັງນ້ອຍ ຜູ້ສາວມັນກໍຫຼາຍຄືວ່າຫັ້ນແຫຼະແຕ່ກີ້. ມັນບໍ່ຄືດຽວນີ້ວ່າ ດຽວນີ້ເຮົາບັດບໍ່ໄດ້ທ່ອງທ່ຽວໄປທາງໃດ ວ່າຊີ້ຊະ. ບໍ່ຄ່ອຍໄດ້ໄປໃສ. ມີແຕ່ຢູ່ນຳຮົ້ວນຳສວນໄປ ນຳໄກ່ນຳກາໄປຫັ້ນນະ. ມັນຄືກັນກັບບໍ່ລຶ້ງໃຜບໍ່? ມັນກໍເລີຍວ່າຍັງບໍ່ລຶ້ງ ບໍ່ເຄີຍກັບໃຜບາດນີ້. ໂດຍໆໆໆ ມັນເປັນຢ່າງນັ້ນດອກ. ແຕ່ກີ້ນີ້ໄປບໍ່ໄດ້ຢູ່ແລ້ວເນາະ ແຕ່ໄວລຸ້ນ. ໄປເລີຍແລ້ວ. ບໍ່? ວ່າຈະມີງານ ມາເຖິງງານບຸນງານດອງ ໄປໂລດ. ມີງານດອງງານບຸນ ໄປໂລດຕິ? ໄປໂລດແຫຼະ. ບໍ່ໃຫ້ຂາດເລີຍຕິ? ອໍ ນັດຜູ້ສາວເລີຍເນາະ. ໄປຜູ້ດຽວແລ້ວມີໝູ່ຢູ່ບໍ່ ເຈົ້າໄປ? ມັນກໍມີແຫຼະ ໝູ່ກໍຫຼາຍຄົນຢູ່ດອກແຕ່ກີ້ນະ. ບໍ່? ໂອ້ ມາຫຼິ້ນນຳກັນນີ້ແຫຼ້ວ. ຄັກແລ້ວເນາະແຕ່ກີ້ເນາະ. ໄປບຸນ ມ່ວນໃດ໋ ແຕ່ກີ້ລະມ່ວນ. ຜູ້ສາວຂາຍຂອງໃນບຸນຫັ້ນເດ້. ໄຕ້ຕະກຽງບໍ່ແມ່ນຕິ? ຂາຍເຫຼົ້າຂາຍຫຍັງແຫຼະ ບໍ່ມີດອກເບຍນັ້ນ ເຫຼົ້າ ມີແຕ່ເຫຼົ້າຕົ້ມ. ເຫຼົ້າຕົ້ມເຂົາຂາຍແບບໃດ? ເປັນແກ້ວບໍ່? ເປັນຈອກບໍ່ ເຂົາຂາຍນະ? ອີງຕາມເຈົ້າ ກວດນ້ອຍກວດໃຫຍ່ຫັ້ນແຫຼະ ຄືວ່າຫັ້ນແຫຼະ. ກວດຈັກກີບເຂົາຂາຍແຕ່ກີ້? ອະໄລ ແບບເຮົາຊື້ເປັນ ໂອ້ ຄັນວ່າເປັນແກ້ວກໍເປັນ 5 ກີບພຸ້ນແຫຼ້ວ 5 ກີບ ເງິນກີບແຕ່ກີ້ນະ. ບໍ່ແມ່ນຊິເງິນຄືຄູ່ມື້ນີ້ໃດ໋. ບໍ່? ເອົາ ແຕ່ກີ້ນີ້ໄປບຸນນີ້ຕ້ອງກິນເຫຼົ້າ ບໍ່ໄດ້ກິນບໍ່ແນວອື່ນນະ? ກິນເຫຼົ້າ. ກິນເຫຼົ້າ. ເອົ້າ ສະແດງວ່າຜູ້ບ່າວກໍກິນແຕ່ເຫຼົ້າທຸກຄົນນະເດ້. ຄັນຈີບສາວແລ້ວຕ້ອງກິນເຫຼົ້າເລີຍເນາະ. ເບຍບໍ່ມີແຕ່ກີ້. ບໍ່ມີດອກ ເບຍນະບໍ່ມີດອກ ມັນມີໃໝ່ດອກ. ບັດຂະໜົມເຂົ້າຕົ້ມເດ້ ເຂົາຂາຍຫຍັງ ຂະໜົມເຂົ້າຕົ້ມແຕ່ກີ້ ມີບໍ່ຂະໜົມເຂົ້າຕົ້ມ? ຂະໜົມກໍບໍ່ຢາກມີໃດ໋. ຂະໜົມ. ມີແຕ່ເຂົ້າໂຂບ. ເຂົ້າໂຂບ ໝາກກ້ວຍທອດ ມີບໍ່ ກ້ວຍທອດ? ເຂົ້າໂຂບ ຂະໜົມນະບໍ່ຢາກມີດອກ ຂະໜົມນີ້ ແຕ່ກີ້ຫັ້ນໃດ໋. ບໍ່ມີດອກ. ຂະໜົມຮ່ອນເດ້ຊະ? ຂະໜົມຮ່ອນກໍມັນມີໃໝ່ນີ້ ຂະໜົມອັນນີ້ ໃໝ່ໆນີ້ບໍ່? ເອົາແຫຼະ ແຕ່ລຸ້ນຊຸມເຈົ້າແຕ່ກີ້ບໍ່ມີ? ບໍ່ມີດອກແຕ່ກີ້ ມີແຕ່ເຂົ້າໂຂບເນາະ. ຂະໜາດເບຍກໍບໍ່ມີ? ບໍ່. ນ້ຳຫວານ ນ້ຳຫວານກໍບໍ່ມີຂາຍບໍ່ແຕ່ກີ້? ບໍ່. ມັນຫາກໍມີໃໝ່ໆເນາະ ສະໄໝນີ້ເນາະ. ມີໃໝ່ນີ້. ມັນຄົນມັນຫາກໍສະຫຼາດໃໝ່ນີ້. ເອົ້າ ເຫັນຜູ້ຊາຍຜູ້ສາວແຕ່ກີ້ເຂົາຂາຍກໍຂາຍເຫຼົ້າ. ຂາຍເຫຼົ້າ. ຂະໜົມກໍເຂົ້າໂຂບ. ເຂົ້າໂຂບມັນເປັນກ້ອນບໍ່? ເປັນກ້ອນສີ່ຫຼ່ຽມພຸ້ນແຫຼະ. ເປັນສີ່ຫຼ່ຽມ. ກ້ອນເທົ່າໃດເຂົາຂາຍນະ? ອະໄລ? ຂະໜົມເຂົ້າໂຂບຫະ? ກ້ອນລະກີບ. ກ້ອນລະກີບ. ໄດ້ຊື້ປີ້ງໄກ່ເນາະ ເຂົາຂາຍແຕ່ກີ້ເນາະ. ສ່ວນຫຼາຍປີ້ງໄກ່ແມ່ນວ່າເຂົາຂາຍຫະ? ປີ້ງໄກ່. ຂ້ອຍຍັງຈຳນະ ມີປີ້ງໄກ່ ຕົ້ມໄກ່ ປີ້ງໄກ່ ຕົ້ມໄກ່ ມັນບຸນເປັນສິນເນາະ ເຂົາຈະຂາຍໄປຊັ້ນເນາະ. ເຈົ້າ ເຈົ້າ. ອໍ ເຝີໄດ້ມີຂາຍບໍ່ເຝີ? ບໍ່ມີເນາະ. ເຝີບໍ່ມີດອກ. ເຂົ້າປຸ້ນເນາະ. ເຂົ້າປຸ້ນມັນມີແຕ່ເຫິງຫັ້ນແຫຼະ ເຂົາບີບເອົາເດ້. ບີບເອົາເອງເນາະ. ສະໄໝແຕ່ກີ້ ມັນມີແຕ່ໃດມາແລ້ວນີ້ນະ. ບໍ່ ເຄີຍລ້ຽງຜູ້ສາວຢູ່ບໍ່ໄປບຸນ? ຮະ? ເຄີຍລ້ຽງຜູ້ສາວຢູ່ບໍ່ເຂົ້າປຸ້ນນະ? ເຈົ້າກໍເຄີຍລ້ຽງເຂົາຢູ່ບໍ່? ກິນຢູ່ ລ້ຽງຢູ່. ບໍ່ບຸນ ຄັນເກີດບຸນບ້ານໃດມ່ວນບຸນນີ້? ຮະ? ຄັນມັນເກີດບຸນນຳບ້ານໃດມ່ວນທີ່ສຸດບຸນນະ? ມັນຢາກມ່ວນຄູ່ບ້ານ. ບໍ່ ແຕ່ກີ້ຫັ້ນໃດ໋. ມັນຜູ້ສາວແຕ່ກີ້ມັນຊິອົງຄືຄູ່ມື້ນີ້. ບໍ່? ຄູ່ມື້ນີ້ເຂົາມັນຮູ້ຈັກໄກແລ້ວຄູ່ມື້ນີ້ ຄັນວ່າເຮົາລົງຮອດກຸງເທບພຸ້ນ. ແຕ່ກີ້ໃຜຊິໄດ້ສູ່ໄປກຸງເທບ? ບໍ່ມີດອກ ບໍ່ມີ ແຕ່ລະບ້ານບໍ່ມີດອກ ໄດ້ໄປກຸງເທບນັ້ນ. ບຸນບັ້ງໄຟມີບໍ່ແຕ່ກີ້? ໄດ້ມີ ໂອ້ຍ ແຮງມີແລ້ວແຕ່ກີ້ ສະໄໝນັ້ນ ມີຄູ່ບ້ານ. ຜູ້ສາວນີ້ ນັດຜູ້ສາວໄປແລ້ວເນາະ. ຄັກແລ້ວບຸນບັ້ງໄຟເນາະ. ໂອ້ຍ ມ່ວນ. ບຸນພະເວດ. ບຸນພະເວດນີ້ແລ້ວ. ບຸນພະເວດແຕ່ກີ້ເຂົາເອົາພະເວດຄັກເທົ່າໃດເນາະ. ຄູ່ມື້ນີ້ຄືວ່າເຮັດບໍ່ຄັກປານໃດບໍ່? ຈັກວ່າ ມັນບໍ່ຄືເກົ່າເນາະ. ບໍ່ຄືເກົ່າ. ບຸນແຕ່ກີ້ນີ້ມ່ວນອີ່ຫຼີ. ຟັງສັງເກດເບິ່ງຄັດບຸນແຕ່ລະບ້ານເນາະ. ແມ່ນແຫຼະ. ຄັນບຸນພະເວດກໍໄປເອົາພະເວດກໍຄົນຫຼາຍໆເນາະ. ຄູ່ມື້ນີ້ມັນແບບວ່າໄປງ່າຍມາສະບາຍ. ຄັນບໍ່ມ່ວນແລ້ວເຂົາພາເມືອໂລດ. ລົດຈັກເນາະ. ອັນນັ້ນເຈົ້າໄດ້ໄປແລ້ວບາດນີ້ ມ່ວນບໍ່ມ່ວນເຈົ້າກໍໄດ້ຢູ່ແລ້ວບາດນີ້. ແນວຍ່າງເນາະ. ມັນເປັນນັ້ນດອກ. ເມືອກໍບໍ່ຫານໄດ້ ດຶກດື່ນກາງຄືນແຕ່ກີ້. ຄູ່ມື້ນີ້ເຂົາເມືອໂລດ ຄູ່ມື້ນີ້ ມັນລະບໍ່ມ່ວນເນາະ. ເຂົາແນວເຂົາມີລົດກັບເອງເຂົາ. ມັນມີຄົນກໍແຕ່ຫົວແລງ ມັນມີຄົນເນາະ. ເຈົ້າ. ບັດດຶກໆແລ້ວວ່າບໍ່ມ່ວນແລ້ວໄປໂລດແບບໃດ. ເຈົ້າ. ບໍ່ຄືເກົ່າເນາະ. ແຕ່ກີ້ນີ້ຜູ້ສາວຂາຍນີ້ກໍຈົນຊອດແຈ້ງບໍ່ ເຂົາຂາຍຂອງ. ຊອດແຈ້ງພຸ້ນແຫຼະຈັ່ງເມືອ. ເຖິງໄດ້ເມືອສົ່ງຜູ້ສາວເນາະ. ຊອດແຈ້ງຈັ່ງໄດ້ເມືອນະ. ຫາບລົງຕິ່ງນັງເນາະ. ໃນບ້ານຫັ້ນຖືກພວກສາວວອນໃຫ້ໄປຂາຍ ເຈົ້າຍັງທັນບໍ່? ໄດ້ບໍ່ໄດ້ກໍມັນແຈ້ງຈັ່ງໄດ້ເມືອ ແຕ່ລະປາງນັ້ນ. ຄັກປານຫຍັງເນາະ ໄປບຸນເນາະ. ປີ້ງໄກ່ໄປແລ້ວຊື້ ເຮົາເຄີຍໄດ້ໄປບຸນແລ້ວໄດ້ຊື້ປີ້ງໄກ່ຝາກຜູ້ສາວ. ທຳມະດາແຫຼະ ແມ່ນແຫຼະ ເນາະ ປີ້ງໄກ່ເນາະ. ເມືອແລ້ວກໍບາງທີກໍຕອນຄ່ຳກໍກິນປີ້ງໄກ່ກາງຄືນໄດ໋. ປີ້ງໄກ່ແລ້ວ ປີ້ງໄກ່ ໄກ່ບ້ານເນາະ. ເຂົ້າໂຄບແລ້ວຝາກ ຜູ້ສາວ ຜູ້ສາວ. ເຄີຍຝາກຢູ່ບໍ່ຜູ້ສາວນີ້? ເຄີຍແຫຼະ. ເຄີຍບໍ່? ເຄີຍຊື້ຫຍັງໃຫ້ແດ່? ເຄີຍຊື້ຫຍັງໃຫ້ຜູ້ສາວເຕີ? ກໍບໍ່ເຄີຍແນວອື່ນ ກໍແບບຄືຂ້ອຍເວົ້າແລ້ວ ຊື້ແບບຂອງກິນຂອງຢູ່ນີ້ແຫຼະ ຝາກເຂົາ. ບໍ່? ເຂົ້າໂຄບບໍ່ ເຂົາຈະເມືອຕ້ອນລູກຕ້ອນຫຼານເຂົາ. ບໍ່? ເຂົາວ່າຄົນແຕ່ກີ້ນະ ຄັນມັກຜູ້ໃດແລ້ວຢາກເອົາເສື້ອເອົາແພມາໄວ້ບໍ່ ອີ່ຫຼີບໍ່? ແມ່ນແຫຼະ ແຕ່ກີ້ໃດ໋. ເຂົາວ່າເອົາໄວ້ເຮັດຫຍັງ ເວລາມັກ ຄືວ່າມັກເຮົານີ້ ເຂົາຈະເອົາເສື້ອເຮົາໄວ້ເດ້ເນາະ ຜູ້ສາວແຕ່ກີ້ເນາະ. ຄືວ່າເຮົາກໍຢາກເອົາເສື້ອຜູ້ສາວໄວ້ ຢາກໃຫ້ທ່ຽວໄປທ່ຽວມາຫາກັນບໍ່? ເປັນແພເປັນຫຍັງແຫຼະ ແພຜູ້ສາວນະ. ເຮົາສັງເກດເບິ່ງແຕ່ນັ້ນເນາະ. ຢາກເອົາຂອງຜູ້ສາວ ສະໄໝນັ້ນ ຜູ້ສາວກໍຢາກເອົາຂອງຜູ້ຊາຍ. ຢາກເອົາໄວ້ ມັນເຂົາສັງເກດເຮົາວ່າ ເຂົາສົມມຸດວ່າເອົາເຄື່ອງກັນໄວ້ແລ້ວ ເຂົາວ່າເຮົາຈະໄດ້ທ່ຽວຫາກັນດຸບໍ່? ເຈົ້າ ເຈົ້າ. ເຮົາຄິດຈັ່ງຊັ້ນເນາະ. ຄົນແຕ່ກີ້ນະ ຊິແມ່ນແນວນັ້ນແຫຼະ. ບາງຄົນກໍເອົາເຫິງນີ້ໄດ້ ຈັ່ງໄດ້ໄປສົ່ງໄດ໋. ຜ້າໂຍຍ ແລ້ວຜ້າຕະໂລແບບຊີ້ເນາະ. ເຂົາກໍເອົານ້ຳຫອມສິດໃສ່ເລີຍເນາະ. ຄັກເດ້ແຕ່ກີ້ເນາະ. ບາງເທື່ອກໍແພຍຸຍ ແພຍຸຍ. ຜູ້ສາວມີແຕ່ມັນຢາກຊື້ແພຍຸຍ. ເທື່ອໄປຍາມໜາວ ຄໍຕູມເຈົ້າເດີ. ແມ່ນ. ເຄີຍວ່າໄປຍາມໜາວໄປຫາຜູ້ສາວນະ. ເຈົ້າ ເຈົ້າ. ຢືມຕູມແລ້ວເອົາເມືອເລີຍ. ເອົາເມືອເລີຍແລ້ວ. ມື້ອື່ນກໍມາໃໝ່ເດີ. ກໍຫຼາຍມື້ແລ້ວຈະໄດ້ມາສົ່ງເຂົາ. ຄັກເນາະ ວ່າເພິ່ນແຕ່ກີ້ເນາະ. ເຈົ້າ ເຈົ້າ. ສະໄໝແຕ່ກີ້ນີ້ໄປບຸນນີ້ຈັກມ່ວນອີ່ຫຼີໃດ໋. ຍ່າງໄປຄູ່ໃຜຄູ່ມັນເນາະ. ມ່ວນເດ້ແຕ່ກີ້ ຄົນແຕ່ກີ້ກໍຢາກສັດຢາກຊື່ຢູ່ໃດ໋. ແມ່ນ. ບໍ່ຢາກດື້ປານໃດເນາະ. ແມ່ນ. ຄັນວ່າຢາກລົມຜູ້ໃດກໍຢາກເອົາຜູ້ນັ້ນໂລດໃດ໋ ຄົນແຕ່ກີ້ໃດ໋. ແມ່ນແຫຼະ. ບໍ່ຄືຄູ່ມື້ ຄູ່ມື້ນີ້ເອົາລຳພະລຳຈົວໄປ ເອົາອີ່ຫຼີໃດ໋. ແມ່ນ. ເຈົ້າສັງເກດເບິ່ງຄົນແຕ່ກີ້ ຄົນສັດຊື່ ຄົນຕົງອີ່ຫຼີແຕ່ກີ້ ສະໄໝກ່ອນເນາະ. ແມ່ນ ເຈົ້າ ເຈົ້າ. ຄັນວ່າມັກຜູ້ສາວກໍບາງຄົນກໍບໍ່ຫັນຈີບ ຈົນພໍ່ແມ່ໄປຂໍໃຫ້ເນາະ. ບາງຄົນໃດ໋ ສັງເກດເບິ່ງຄັກໆ. ໂອ້ ຄັກເນາະ. ເວົ້າເລື່ອງອະດີດເກົ່າແລ້ວຄັກ. ເຈົ້າ ເຈົ້າ. ບໍ່ຄືຊຸມື້ເນາະ. ເຈົ້າ.